ລຸບ ກໍໄດ້ສ່ຳນີ້ນະພີ່ນ້ອງ ພໍຢູ່ພໍກິນ. ປາສົດໆ ຢາມເບັດນີ້ພີ່ນ້ອງເອີຍ. ປາປີກໄກ່ ສົດໆໆ. ນີ້ເຮືອ ເຮືອມາ. ສຳບາຍດີເດີພີ່ນ້ອງ ພີ່ນ້ອງໃກ້ ພີ່ນ້ອງໄກ ພີ່ນ້ອງໄທ ພີ່ນ້ອງລາວ. ພໍ່ແມ່ທັງຫຼາຍໜີແລ້ວ ໜີແລ້ວ. ນີ້ກໍພາກັນມາຢາມເບັດ ຫົວໜ້າເພິ່ນໃສ່ຜຽກໄວ້. ບໍ່ທັນຮອດ ບໍ່ທັນໄປ. ອ້າວ ໄປລຸ້ນນຳກັນ ໄປເບິ່ງນຳກັນພີ່ນ້ອງ ເປັນແນວໃດນັ້ນ ຕິດຕາມກັນຕໍ່ໄປ. ຕອນນີ້ພວກເຮົາກໍຢູ່ເຊຈຳພອນ ສາຍເຊຈຳພອນ ນ້ຳກຳລັງໂຍດ ຫຼັງຈາກນ້ຳຂຶ້ນນ້ຳຖ້ວມ ເປັນແນວໃດ ມາເບິ່ງນຳກັນພີ່ນ້ອງເອີຍ. ເອີ ເປັນໂກ້ເນາະ. ໂອ້ ວິຖີຊີວິດບ້ານໆເນາະ ຊອກຢູ່ຫາກິນ. ໃສ່ຜຽກ ຜຽກເອົາຈາກໃນ ນີ້ດຽວ. ໃສ່ດຽວກໍຊ້ຳຊິເອົາ. ນີ້ ເຖິງແລ້ວ ເຂົາເອີ້ນປາຫຍັງຫັ້ນ? ປາສະເງງ. ປົກກະຕິ. ວິການອັນແລ້ວຊິກ່ອນ ຈັ່ງເອົານົກເຂົ້າ. ອ້າວ ໂອ້ ໂຕນີ້ບໍ່ໃຫຍ່ປານໃດ ກິນບໍ່ອີ່ມ. ອ້າວ ນ້ອຍກໍເອົາ ໃຫຍ່ກໍເອົາ ຫາຢູ່ຫາກິນເດ້. ເຫຍື່ອກະ ບ້ານເຮົາກໍເອີ້ນວ່າຂີ້ກະເດືອນ ໄສ້ເດືອນ. ຖືກຢູ່ ໂຕບໍ່ໃຫຍ່ພີ່ນ້ອງເອີຍເນາະ ຖືກຢູ່ ເມື່ອຍ. ມີແຕ່ປາຂະແຍງປາຕອງ. ປາຂາວ. ຖືກຄູ່ຫຼັງ ໂຕບໍ່ໃຫຍ່ ໂຕບໍ່ໃຫຍ່ ໂຕ ຂະແຍງ ປາຂາວ ປາກົດນ້ອຍ. ຕອນນີ້ເຮົາກໍຕອນທ່ຽງ 11 ໂມງ ຂອງວັນທີ 22 ເດືອນກັນຍາ. ເອີ ຖືກແລ້ວ. ຕົວນີ້ຫຼຸດ. ນີ້ຕະເປັນໄງ ຖືກ. ເອີ ປາກົດເນາະ. ອ້າປາກ. ມັນພະຍາຍາມມາແຕ່ພຸ້ນນະ ຢ່າງນັ້ນຢ່າງນັ້ນ ຕອນນີ້ກໍຢູ່ເຄິ່ງວັງ ບໍ່ເຄິ່ງປານໃດ ພຸ້ນ ຫົກຫຼັກ ຢູ່ເຮືອເນາະ ເຮືອໄກ ໂອ້ຍ ເບັດຮອດຄົນຊາຍເບັດ. ໄວ້ແລ້ວກໍຈະຂຶ້ນຢູ່ດ້ານຫຼັງຫັ້ນ ໄປນຳບໍ່ ບໍ່ຖືກບໍ່? ທ້ອງຟ້າກໍບໍ່ມີເມກມີຫຍັງເລີຍ ຕົວຕອນນີ້ແຈ້ງ ອ່າງນ້ຳເຊ. ຫຼຸດແລ້ວ. ມັນໄໝ້. ນີ້ ຖືກແລ້ວ. ໂອ້ ຜູ້ຫຼັງ ຜູ້ຫຼັງຖືກ ໝານແທ້ໝານວ່າ. ໂອ້ ໃຫຍ່ໆ ຖືກລຽນກັນ ໄປເລ່ນນ້ຳກັນ. ເຮົາກໍລົງທີ່ຕົງນີ້ ພວກທາງນີ້ເຮົາກໍຂຶ້ນ. ເຫຍື່ອໄສ້ເດືອນ ເຫຍື່ອຂີ້ກະເດືອນ. ແນ່ ບໍ່ປາຈັກຫຼັງເດີພີ່ນ້ອງ ປາລະຫຼັງສອງຫຼັງ. ມືບາດ ບັກນີ້ ຍາມເບັດກໍພໍຈະສຳເລັດແລ້ວພີ່ນ້ອງ ໃກ້ຈະຮອດ. ຖືກບໍ່ລຸດ ປາ ປາ ປາລຸດຕຳບົດແມ່ນ ແບບທັນເຕືອນ. ໂອ້ ໃຫຍ່ເຕີ ຍໍໃຫ້ FC ເບິ່ງ ຍໍໃຫ້ເບິ່ງ ເອີ ໃຫຍ່ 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 ໃຫຍ່. ໂອ້ ຍັງ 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 ໂອ້ ປາ ໄປແລ້ວ ປາຂາວຊະ ໂຕໃຫຍ່ ໂຕໃຫຍ່ບໍ່ໄດ້ ໄດ້ແຕ່ໂຕນ້ອຍ. ໄປເດີ ໄປເດີ ເອີຍ. ສຳເລັດໃນການຢາມເບັດຢາມມອງ ຢາມເບັດ. ເອົາມາເບິ່ງດູ ຄຸປາມາໃຫ້ ເອົາມາໃຫ້ພີ່ນ້ອງເຂົາເບິ່ງແດ່ ຄຸປາ. ນະ ຊິໄດ້ຂອບອົກຂອບໃຈພີ່ໆນ້ອງໆ ທຸກຜູ້ທຸກຄົນ ສະຫຼຸບໄດ້ສ່ຳນີ້ ພໍຢູ່ພໍກິນ. ປາສົດໆ ຢາມເບັດນີ້ ມາໃກ້ໆ ເຮືອ ເຮືອມາ. ມາຄ່ຳບໍ່? ຂອບໃຈພີ່ນ້ອງໃກ້ ພີ່ນ້ອງໄກ ພີ່ນ້ອງໄທ ພີ່ນ້ອງລາວ ເພື່ອນເກົ່າເພື່ອນໃໝ່ ພີ່ນ້ອງຕ່າງປະເທດ. ການຊອກຢູ່ຫາກິນມື້ນີ້ກໍໄດ້ສ່ຳນີ້ແຫຼະເນາະ ພີ່ນ້ອງເນາະ. ຂອບອົກຂອບໃຈຫຼາຍໆເດີ ຝາກກົດແຊກົດໄລຄືເກົ່າ.